ນ້ຳມາແລ້ວທຸກຄົນ. ການກົບກໍໄດ້ທຸກຄົນ. ໂອ້ ທຸກຄົນ ໄດ້ຫຼາຍ. ກາບທັກທາຍສະບາຍດີ ແລະກໍສະຫວັດດີພີ່ໆນ້ອງໆ ພໍ່ໆແມ່ໆ ທາງຝັ່ງລາວ ຝັ່ງໄທ ຫຼືຕ່າງປະເທດກໍດີ ເບິດສູ່ຄູ່ສູ່ຄົນນະທຸກຄົນເດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ບັນຍາກາດຍາມເຊົ້າທຸກຄົນ ໄປສົ່ງຄວາຍທຸກຄົນ ສົ່ງຄວາຍຢູ່ນາ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ. ກໍຊົມກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນ. ຖ້າຜິດພາດປະການໃດ ຂໍໂທດຂໍອະໄພເດີທຸກຄົນເດີ. ຕອບເມັນຕອບຫຍັງບໍ່ທັນ ກໍຂໍໂທດຂໍອະໄພທຸກຄົນນະ. ມື້ນີ້ກໍ ຕອນນີ້ກໍ ສ່ວນຫຼາຍກໍສັນຍານເນັດບໍ່ຈະມີທຸກຄົນເດີ ໄຟດັບ ຝົນກໍຕົກແຮງເດ້ທຸກຄົນໃນຕອນນີ້ເດ້. ແຮງກໍບໍ່ແຮງປານໃດທຸກຄົນ ແຮງກະເທີນວ່າງ່າຍຊະ. ໄປກັນທຸກຄົນເດີ ໄປໄລ່ຄວາຍມື້ນັ້ນທຸກຄົນເອີຍ ມື້ໜ້າ ມັນນີ້ລະ ຝົນກໍຕົກຢູ່ທຸກຄົນເດີ ຕົກແຕ່ບໍ່ແຮງມັນ. ຕອນນີ້ຝົນຕົກຢູ່ທຸກຄົນເອີຍ ບ້ານຂ້ອຍຝົນຕົກແລ້ວເດີທຸກຄົນເດີ. ໄດ້ເຮັດນາລະບາດນີ້ ບໍ່ໄດ້ສັກລົງນະທຸກຄົນເດີ. ລໍຕັ້ງແຕ່ລໍມາ ວັນນີ້ມາເຖິງແລ້ວທຸກຄົນເດີ. ໄລ່ຄວາຍໄປນາທຸກຄົນເອີຍ ກໍບໍ່ມີຫຍັງຫຼາຍດອກ. ຕອນນີ້ກໍຝົນຕົກແລ້ວທຸກຄົນເດີ. ໄປປະຢູ່ແລ້ງທຸກຄົນເດີ ແລ້ງຢູ່ນາປະມານນີ້ ຖືວ່າບໍ່ມີຫຍັງຫຼາຍເດ້ທຸກຄົນເດີ. ຝົນກໍມາແລ້ວທຸກຄົນ ບັນຍາກາດທຸກຄົນ. ລ້ຽງງົວລ້ຽງຄວາຍຢູ່ແຖວຊົນນະບົດກໍແບບນີ້ທຸກຄົນເດີ. ວ່າຍາມເຊົ້າກໍໄລ່ໄປແລ້ງທຸກຄົນເດີ ຍາມແລ້ງກໍໄລ່ມາບ້ານ ວ່າງ່າຍຊະ ກໍບໍ່ມີຫຍັງຫຼາຍດອກ. ເປັນລົມຄ່ອຍໆ ມາອີກທຸກຄົນເດີ. ບັນຍາກາດທຸກຄົນເອີຍ ຝົນຕອນນີ້. ບາດມັນຕົກທຸກຄົນ ຝົນກໍໄດ້ ບາດບໍ່ຕົກສ່ຳຊິລໍ ຫາຕົກຫາກສອງມື້ທຸກຄົນ ສອງສາມມື້ນີ້ທຸກຄົນ ສອງສາມວັນວ່າງ່າຍຊະ. ນ້ຳມາແລ້ວທຸກຄົນເອີຍ ນ້ຳຫ້ວຍມາແລ້ວ. ນ້ຳຫ້ວຍມາທຸກຄົນເດີ ຖືວ່າໄດ້ນ້ຳລະບາດນີ້. ຍັງບໍ່ທັນຮອດນາທຸກຄົນເດີ ຍັງຢູ່ດົງຢູ່ນີ້ ຍັງໄປຕາມທາງ ຍັງບໍ່ທັນຮອດບ່ອນທີ່ຄວາຍອາໄສຢູ່ ວ່າງ່າຍຊະ. ແຕ່ຊ່ວງນີ້ກະບໍ່ໄດ້ໄປຫາຢູ່ຫາກິນທຸກຄົນເດ້ ຄລິບກະລົງກະຊ້າໜຶ່ງເດີທຸກຄົນເດີ ເຂົ້າຫາເພິ່ນກະຊ້າໜຶ່ງ ເພາະວ່າຂ້ອຍກະເຂົ້າສູ່ລະດູການເຮັດນາແລ້ວທຸກຄົນເດີ ຖືວ່າດຳໄຮ່ດຳນາແລ້ວ ບາງຄັ້ງບາງຄາວກະ ນິດເໜື່ອຍແດ່ທຸກຄົນ ເມື່ອຍແດ່ ມາແຕ່ເຮັດວຽກເຮັດການກະເກືອບບໍ່ໄດ້ຈັບໂທລະສັບທຸກຄົນເດີ ນອນວ່າງ່າຍຊະ. ຂໍໂທດຂໍອະໄພຫຼາຍທຸກຄົນເດີ. ຝົນເປີດເຈເນີທຸກຄົນເດີ ງູ ຄວາຍ ປະມານນີ້ ຢູ່ໃນດົງໃນປ່າທຸກຄົນເດີ. ບໍ່ແມ່ນດົງທຸກຄົນ ດົງກໍແມ່ນດົງແທ້ ດົງຕາມທາງໄປມານາທຸກຄົນເດີ ປະມານນີ້ແຫຼະ. ໂອ້ ງູຄວາຍກໍມາພີ້ທຸກຄົນເດີ ເຫັນເດ້ ຢືນແຕ່ເລີຢູ່ ດູເຈົ້າຂອງຢູ່. ຮອດທົ່ງນາແລ້ວ ທົ່ງນາເພິ່ນເດີທຸກຄົນເດີ. ບັນຍາກາດທົ່ງນາ ນ້ຳຍັງບໍ່ທັນມີກາງນາກໍໄດ້ ບາງບ່ອນ ປະມານນີ້ນະ. ຫຍ້າກໍງາມຢູ່ທຸກຄົນເດີ ເຂົ້າກິນກໍໄດ້ດີຢູ່ທຸກຄົນເດີ. ບັນຍາກາດກໍຝົນຕົກຕອນນີ້ທຸກຄົນເດີ. ພຸ້ນ ເອົາຜັກເອົາຫຍ້າແລ້ວນະບາດນີ້ ເຂົ້າເຊົ້າບໍ່ທັນໄດ້ກິນທຸກຄົນເດີ ວ່າງ່າຍຊະ 6 ໂມງຢູ່ນີ້ຮະ. ແລະຄວາຍເຂົ້າແລງເດີມື້ນີ້ທຸກຄົນເດີ. ມາຮອດທົ່ງນາ ໂອ້ ສະອື່ນແລ້ວເນາະ ໄດ້ກິນຫຍ້າ. ຫຍ້າເພິ່ນຕົກຮ່ຳຄັກຢູ່ດອກ. ຂະໜາດຝົນຕົກທຸກຄົນເອີຍ ນ້ຳຍັງບໍ່ມີເລີຍ ແບບຕົກບໍ່ແຫ້ງວ່າງ່າຍຊະ ຕົກຜ່ອຍໆໜ້ອຍໜຶ່ງນະທຸກຄົນເອີຍ. ບໍ່ແມ່ນສາດຕົກວ່າກູກ ກູກ ກູກ ກູກນັ້ນ ແຕ່ຕົກບໍ່ແຫ້ງກໍພໍໄດ້ຢູ່ຄົນ ຈິຈະຕາມເບິ່ງນີ້ໄດ໋. ປະມານນີ້ແຫຼະທຸກຄົນເອີຍ ການລ້ຽງງົວລ້ຽງຄວາຍຢູ່ແຖວຊົນນະບົດ ແຖວບ້ານນອກຄອກນາ ບໍ່ໄດ້ລ້ຽງເປັນຟາມແທ້ທຸກຄົນເອີຍ ແບບວ່າມີດິນເປົ່າວ່າງໄຮ່ນາ ພໍດຳພໍດີ ແລ້ວກະເຮັດໂຮເຮັດຮາວໃສ່ ແລ້ວກະປ່ອຍເຂົ້າວ່າງ່າຍຊະ ຫຍ້າລະເຂົາກິນເອງ ບໍ່ໄດ້ກ່ຽວໃຫ້ກິນວ່າງ່າຍ. ຝົນກໍແຮງຕົກແຮງທຸກຄົນເອີຍ ກາທຸກຄົນ ໂອ້ ຂຽວດີທຸກຄົນເອີຍ ຂຽວຫຸ້ມຢູ່. ໂອ້ ຝົນແຮງແລ້ວທຸກຄົນເອີຍ. ໃກ້ຈະຮອດແລ້ວທຸກຄົນເອີຍ. ໃກ້ຈະຮອດບ່ອນຄວາຍອາໄສທີ່ຢູ່ລະ ນານີ້ແຫຼະ ບໍ່ໄດ້ແມ່ນອື່ນທຸກຄົນເອີຍ. ຮອດນາແລ້ວທຸກຄົນ ບາດນີ້ຮອດຄວາຍຮອດທີ່ຢູ່ລະ ຄືວ່າຂ້ອຍກໍປະເຂົາໄປຜູ້ດຽວເຂົາ ແລ້ວກໍຂ້ອຍກໍຊິໄດ້ເຂົ້າຖຽງກ່ອນທຸກຄົນ ບາດນີ້ເບິ່ງ. ຂຶ້ນມາຮອດຖຽງໄຮ່ຖຽງນາແລ້ວບາດນີ້ທຸກຄົນເອີຍ ແລ້ວງົວລູກຄວາຍມັນກະ ລູກຊາຍພາດຽວມານອນນາ ສອງອ້າຍນ້ອງທຸກຄົນເອີຍ ອັນເດ້ ກໍປະມານນີ້ລະ ຍັງບໍ່ຕື່ນ. ໄປ ຄົນມາການກົບກໍໄດ້ທຸກຄົນ ໂອ້ ທຸກຄົນໄດ້ຫຼາຍເດ້ທຸກຄົນເອີຍ ກົບເຂດນາທຸກຄົນເອີຍ ປະມານນີ້ລະ ພໍກິນມື້ນີ້ທຸກຄົນເອີຍ. ໂອ້ ໄດ້ຫຼາຍເນາະທຸກຄົນເນາະ ໂອ້ ກົບບັກໃຫຍ່. ຄລິບນີ້ກໍມາສ່ຳນີ້ກໍຈົບເທົ່ານີ້ທຸກຄົນເອີຍ ເຂົ້າຊົມໃນກະດຸມທຸກຄົນ ຮັກແພງກັນເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນ ຖ້າຜິດພາດປະການໃດຂໍໂທດຂໍອະໄພທຸກຄົນເດີ. ເຈີກັນທີ່ມາ ສຳລັບຄລິບນີ້ຈົບສ່ຳນີ້ທຸກຄົນ.